ອັນໂຕໄອສຄຣີມ ແລ້ວກໍ ເອົາ ໃສ່ຈອກ ອັນນີ້ເພິ່ນວ່ານີ້ລະແມ່ນສັດທາມາຈາກອາເມລິກາ ຄອນເນຕິຄັດເດີ ນຳອາຈານມາ ເພື່ອເພິ່ນໄດ້ສັດທາມາແຕ່ອາເມລິກາ ແລ້ວມາສ້າງວັດສ້າງວາຢູ່ນີ້. ອັນນີ້ເປັນແມ່ອອກຕົນຍາດໂຍມທີ່ມານຳອາຈານ ມາເອົາຈາກໄອສຄຣີມເບິດ. ອັນນັ້ນແມ່ນສັດທາສ່ວນລວມຂອງປະເທດອາເມລິກາ ລັດຄອນເນຕິຄັດ ທີ່ວ່າມາ ເພິ່ນເອີ້ນແມ່ນຫຍັງເກາະ ໂຮງທານສັດທາເຝີຈາກ USA ໂດຍ ເປັນນ້ຳໃຈລວມຈາກພີ່ນ້ອງທາງຕ່າງປະເທດເນາະ. ແມ່ນແຫຼະ ໂດຍ ເພື່ອກັນເຂົ້ານຳເພິ່ນ. ໂດຍ ມື້ນີ້ພໍດີຢາກເບິດບັກເນັ້ນບັກເຄື່ອງ ເພີ່ມໄປ 200,000 ສັດທາຮ່ວມເພິ່ນຫັ້ນ 200,000 200,000 ກໍ 10 ບາດ 10 ດອນເນາະ. ໂດຍ 200 ໂດລາ ແລ້ວມື້ນີ້ເບິດບັກເນັ້ນໝ້ຽງກໍມີຢູ່ 400,000 ຕື່ມໃສ່ອີກ ຕື່ມອີກ ເພີ່ມໄປເລື້ອຍໆເນາະ. ລ້ຽງໄອສຄຣີມເດັກນ້ອຍເບິດ 700,000 ກີບ ອັນ 10,000 ກີບ ເພື່ອ 30 ດອນ. ບໍ່ແມ່ນເວົ້າເລື່ອງເງິນ ແຕ່ວ່າດີໃຈເນາະ ດີໃຈ ດີໃຈທີ່ໄດ້ຮ່ວມ ພູມໃຈ ພວກນ້ອງເດີ ກິນເຝີນຳກັນ ໂຮງທານ ໂດຍ ມາກິນຮ່ວມກັນເລີຍ. ເຈົ້າ ໂດຍ ຕາສະບາຍ ໂດຍ ດີໃຈໄດ້ພົບພໍ່ ເພາະວ່າເປັນບິກແຟນ ເປັນບິກແຟນຂອງເຈົ້າ. ໂອ້ເວີຍ ແຍງຢູ່ ແລ້ວໄປກິນເຂົ້າຢູ່ຫັ້ນເດ້. ຝາກຕິດຕາມແດ່ເດີ ບ່າວຕຸ້ຍພາທ່ຽວເດີ. ແມ່ນບໍ່? ແມ່ນ. ອັນນີ້ເອີ້ນຫຍັງກໍຜູ້ນີ້? ບ່າວຕຸ້ຍພາ ບ່າວຕຸ້ຍ ພາທ່ຽວ ແລ້ວຜູ້ນີ້ ບ່າວຄຳ ບ່າວຄຳ ບ່າວຄຳພາທ່ຽວ. ໂດຍ ແຕ່ກີ້ເຫັນວ່າບ່າວຄຳພາ ກໍບໍ່ແມ່ນບ່າວຄຳພາເດ້ ລາວບ່າວຄຳພາທ່ຽວ. ພາທ່ຽວ ພາທ່ຽວ ພາໄປພາມາແຫຼະ. ຈົນຈື່ໄດ້ ຈື່ໄດ້ຮັກແພງ ອັນນາເຊີນ. ເອົາ ເຮົາກໍມາເຈີຢູທູບເບີ ບ່າວຄຳພາທ່ຽວນີ້ນະ ຢູ່ບ້ານບົງເພົາ ບ້ານຫາດກະແມດ. ດີໃຈຫຼາຍ ເພາະວ່າຮູ້ຈັກໃນຢູທູບ ແຕ່ເຫັນຕົວຈິງກໍເລີຍຄືຮູ້ຈັກກັນມາດົນແລ້ວຫັ້ນນະ. ໂດຍ ໂດຍ ແຕ່ວ່າຜູ້ນີ້ນີ້ຍັງເທື່ອ ໂດຍ ຜູ້ນີ້ ເພາະວ່ານຳແຕ່ຜູ້ນີ້ ຄັນເຮົາເປີດເບິ່ງແລ້ວອອກມາເລື້ອຍໆເດ້ເນາະ ອອກມາເລື້ອຍໆນະ. ຜູ້ນີ້ຖ່າຍຕັ້ງວົງເທົ່າໃດຜູ້ນີ້ນະ ບໍ່ມີວົງ ຜູ້ໃດວົງໃດຖ່າຍຢູ່ຫັ້ນ. ບັດນີ້ຈື່ໄວ້ນີ້ເອື້ອຍເບັນເດີ ເອື້ອຍເບັນ ເອື້ອຍເບັນເນາະ ເອື້ອຍເບັນ ສີສຸນທອນ ຈາກຄອນເນຕິຄັດເນາະ. ໂດຍ ອັນນະ ຊື່ອາເມລິກາເພິ່ນໂທນີ້ ສີສຸນທອນ. ສະບາຍດີໂທນີ້ເນາະ. ແຕ່ວ່າມີຈິດໃຈສັດທາ ມື້ສອງມື້ຫຼັງພວກເອື້ອຍກໍໄປເປັນສັດທາ ຮ່ວມສັດທານຳເພິ່ນຢູ່ ສ້າງສາລາການ. ຍັງອີກດົນບໍ່ຊິໄດ້ເມືອ? ອີກປະມານ 10 ມື້. 10 ມື້ ມາດົນແລ້ວຫວາ? ມາໄດ້ 18 ມື້ແລ້ວ. ອໍ ບ້ານແທ້ຢູ່ເມືອງລາວນີ້ຢູ່ໃສລະ? ຢູ່ສວນມອນ. ໂອ້ ຄົນສວນມອນ ຄົນວຽງຈັນພຸ້ນເນາະ. ຄົນວຽງຈັນແລ້ວລະ ຄົນວຽງຈັນ ເຈົ້າ ເຈົ້າ ດີແລ້ວ ອັນນະ ເດີທີ່ພວກເຈົ້າໄດ້ມາ. ຂອບໃຈ ຂອບໃຈ. ມານັ້ນ ມານັ້ນ ທັດສະນາຈອນນຳ. ເຈົ້າ ເຈົ້າ. ເດີ ເຊີນເດີ ກິນ ກິນອີ່ມໝົດແລ້ວ ໄດ້ລອງກິນໝົດທຸກຢ່າງແລ້ວ ແຊບຫຼາຍ ແຊບຫຼາຍ. ແຕ່ກໍພູມໃຈທີ່ວ່າເຫັນຄົນທີ່ວ່າຄົນຕ່າງແດນທີ່ມາທຳບຸນທຳສິນນະ ນຳອາຈານມາເນາະ. ງານໃຫຍ່ເດີ ເຈົ້າ ເຈົ້າ. ມື້ສຸດທ້າຍ. ໂອ້ຍ ຕັກບາດໄດ້ເນາະ. ໂອເຄ ຂອບໃຈເດີ. ເຈົ້າ ເຈົ້າ ຂອບໃຈຫຼາຍໆ. ເອົາ ຫຼັງຈາກທີ່ວ່າເພິ່ນປິດສຽງເພງ ສຽງລຳແລ້ວ ເຮົາຈະເກັບພາບບັນຍາກາດໃຫ້ທຸກຄົນໃຫ້ເຫັນເນາະ ຍ່າງອ້ອມຊິມເບິ່ງ. ຕອນນີ້ທຸກຄົນກຳລັງຊິຂຶ້ນສິມແລ້ວ ຄົນຫຼວງຫຼາຍອີ່ຫຼີ. ເອົາ ກຳລັງວຸ່ນວາຍສັບສົນກັນຢູ່ເທິງພຸ້ນລະ. ແຕກແລ້ວ 200,000. ອັນນີ້ ບ້ານ ເພິ່ນເອີ້ນອັນນ່າ ອັນປ່ອນບີສິມຫັ້ນລະ. ເອົາ ຜູ້ຢາກໄດ້ ຢາກຈະທຳບຸນ ເປັນສັດທາຂອງແຕ່ລະຄົນທີ່ວ່າອ້ອມສິນໄປເນາະ ປ່ອນຢູ່ໃສກໍໄດ້ຄືກັນເນາະ. ແລ້ວກໍປ່ອນໄປແຕ່ລະບ່ອນ ແຕ່ລະບ່ອນໄປ. ຕອນນີ້ເຮົາຍັງປ່ອນບໍ່ໄດ້ເທື່ອ ເພາະວ່າມືໜຶ່ງຈັບທຽນ ຈັບດອກໄມ້ ມືໜຶ່ງຈັບກ້ອງ. ຫຼັງຈາກວາງທຽນແລ້ວ ເຮົາກໍຊິໄດ້ປ່ອນອ້ອມສິມນີ້ແຫຼະຄືກັນ. ມັນເປັນປະເພນີເນາະ ປະເພນີລາວເຮົາ ເປັນປ່ອນບີສິມ ແຕ່ວ່າສິມເພິ່ນສ້າງຂຶ້ນມາໃໝ່ ກ່ອນຈະເປັນສິມໄດ້ ເພິ່ນຕ້ອງປ່ອນບີສິມ ເອົາລົງເທື່ອດຽວ ຂຶ້ນເທື່ອດຽວ. ກໍເຫັນແບບວ່າສີນາກເປັນສີນີ້ເດີ ງາມເດີ ສີນາກເລີຍນະ. ຝີມືບໍ່ທຳມະດາ ເລື່ອງເຮັດນາກກັບດອກ ງາມຫຼາຍ. ໂອ້ຍ ຫັ້ນວ່ານະ ເບິ່ງລະວ່າລະ. ເພິ່ນຈະເຮັດຂຸມ B10 ນີ້ອ້ອມສິມເລີຍ ຈາກນັ້ນເພິ່ນກໍຊິເອົາໄປໄວ້ຢູ່ບ່ອນດຽວບໍ ຫຼືວ່າເອົາລົງຢູ່ໝ່ອງນີ້. ຂອງຢູ່ໃນສິມກໍຊິຕ່າງຫາກ ແຕ່ວ່າຂອງນອກສິມນີ້ກໍຊິຕ່າງຫາກແຫຼະ ກໍຊິແຍກກັນຢູ່ຫັ້ນແຫຼະເນາະ. ເອົາ ເຮົາກໍຊິໄດ້ປົງດອກໄມ້ທູບທຽນຢູ່ນີ້ ກໍຊິໄດ້ປ່ອນເງິນບາດນີ້. ຫຼັງຈາກຫົດນ້ຳແລ້ວ ກໍຕອນຄ່ຳໆໄປນີ້ກໍຖືວ່າມີທູບສົມໂພດພະ ແລ້ວກໍທູບສົມໂພດພະພຸດທະຮູບໃຫຍ່ເນາະ ທູບສົມໂພດພະພຸດທະສົມມາເນາະ ແລະ ມື້ອື່ນເດີພີ່ນ້ອງພວກເຮົາເນາະ ກໍຝາກຈິດຝາກໃຈໄວ້ ໄວ້ໃນທາງຮ່ວມກັນເນາະ. ຮະ ໃສ ໄປນັບໃຜ ຢູ່ໃນນີ້ແຫຼະ ຢູ່ໃນນີ້ແຫຼະ. ພີ່ນ້ອງພວກເຮົາເນາະ ກໍຂີ່ລົດນຳຫຼັງເຂົາມາເດ້ ບາດນີ້ຈັກໜ້ອຍເຮົາກໍອອກແລ້ວບາດນີ້ນະ ຈັກໜ້ອຍເຮົາກໍອອກຈາກນີ້ແລ້ວ. ໄປໃສບໍ່ຕໍ່? ເຈົ້າແມ່ນຄົນບ້ານນອກແມ່ນບໍ່? ບໍ່ ຄົນບ້ານນອກ ແມ່ນຫວາ? ສາມຄົນເລີຍ ແຕ່ເຊົ້າມານີ້ເພິ່ນຈື່ ມາແຕ່ຄົນແຕ່ຕ່າງປະເທດ. ອັນນີ້ກໍແມ່ນ ອັນນີ້ກໍຢູທູບເດ້ນະ ອ້າຍລັດໃຈດີ ອັນນັ້ນນະ ອ້າຍລັດໃຈດີ ມານຳກັນ. ອ້າຍຄົນບ້ານນອກບໍ່ໄດ້ມາ. ເຈົ້າຖາມຢູ່ ຄົນລັດຄອນເນຕິຄັດມາຫຼາຍ. ຢູ່ໃສລະ? ເພາະວ່າວັດເພິ່ນຢູ່ນີ້ ວັດເພິ່ນ ອາຈານເພິ່ນຢູ່ຄອນເນຕິຄັດ. ໂອ້ ຢູ່ເມືອງມໍຣິສ. ອາຈານນີ້ເພິ່ນມາສ້າງວັດນີ້ຢູ່ນີ້ບໍ່? ເພິ່ນມາແຕ່ອາເມລິກາບໍ່? ແມ່ນລະ ເພິ່ນໄປຢູ່ພຸ້ນໄດ້ຫຼາຍປີແລ້ວ. ໂອ້ ເພິ່ນສ້າງສິມມາ ສ້າງຢູ່ວັດມໍຣິສ ລັດຄອນເນຕິຄັດ. ໄດ້ 20 ກວ່າປີແລ້ວ. ເຈົ້າ ເຈົ້າ ເຈົ້າ. ໂອ້ ເຮົາກໍບໍ່ຮູ້ວ່າທີ່ໄປທີ່ມາ ອາຈານນີ້ນະ. ເຈົ້າ. ເງິນນີ້ມາຈາກພຸ້ນເບິດອັນນີ້ນະ. ແມ່ນຫວາ? ໝົດວັດນີ້ແມ່ນມາຈາກພຸ້ນເບິດອັນນີ້. ໂອ້ ມັນເປັນລ້ານ ຫຼາຍລ້ານ. ເຮົາກໍບໍ່ຮູ້ທີ່ໄປທີ່ມາ ໝູ່ຊວນມາກັນວ່າມາ. ແຕ່ກີ້ ສະໄໝແຕ່ກີ້ນີ້ແມ່ນ ຫາດຂະແມດນີ້ມັນເປັນປ່າເປັນດົງຢູ່ເນາະ. ສະໄໝແຕ່ກີ້ ຜີປ່າຊ້ານະນີ້ນະ. ແມ່ນ ຜີປ່າຊ້ານະ. ຄົນເຂົາເຈົ້າຢູ່ນີ້ເຂົາເຈົ້າອັນນ່າ ຢຳເກງ ບໍ່ມີໃຜຢາກມາກ້າສ້າງ. ມີເພິ່ນຜູ້ດຽວມາສ້າງຢູ່ນີ້ ຜູ້ດຽວເພິ່ນແຕ່ຍັງນ້ອຍເພິ່ນ. ອໍ ແປວ່າອາຈານນີ້ເພິ່ນມາແຕ່ລັດຄອນເນຕິຄັດເນາະ. ຄອນເນຕິຄັດ. ອໍ ລຸງກໍມາແຕ່ພຸ້ນຕິ? ລຸງກໍມາແຕ່ພຸ້ນ ລຸງຢູ່ລອງໄອແລນ ນິວຢອກ. ອໍ ໂອ້ ໄກເດ້ນະເນາະ ຂີ່ຍົນມາໄກເດ້. ຢູ່ນິວຢອກ ນິວຢອກພຸ້ນລຸງ. ຕັ້ງມາບຸນໂດຍສະເພາະບໍ່ ຫຼືວ່າມາຢູ່ເມືອງລາວແລ້ວ? ມາຫາພີ່ນ້ອງເດີ ມາບຸນນີ້ ເພາະວ່າອາຈານນີ້ນັບຖືເພິ່ນ. ເຈົ້າ ເຈົ້າ ເຈົ້າ. ມື້ນີ້ພໍ່ລຸງກໍນອນນຳເພິ່ນຢູ່ຫັ້ນເດ້ ເພິ່ນເອົານອນນຳ. ໂອ້ ເພິ່ນເລີຍໃຫ້ໄປໃສ. ມາວັດນີ້ເພິ່ນໃຫ້ນອນນຳເພິ່ນ ເພິ່ນວ່າ ມາເຮັດບຸນເພິ່ນກໍຢາກໃຫ້ຢູ່ນຳແຫຼະເນາະ. ໄປພຸ້ນກໍໄປສ້າງສາວັດຊ່ອຍເພິ່ນ. ໂອ້ ໄປນອນນຳເພິ່ນຄືກັນຢູ່ພຸ້ນກໍໄດ້. ເຈົ້າ ເຈົ້າ ເຈົ້າ. ໂອ້ ດີໃຈນຳ ດີໃຈນຳ ທີ່ໄດ້ເປັນວັດເປັນວາໃໝ່ເນາະ. ເພິ່ນສ້າງມາດົນແລ້ວຫວາວັດນີ້? ປະຕູກໍບໍ່ຮູ້ເດີ ດົນໄດ໋. ດົນຫວາ? ປະມານ ເພິ່ນບວດແຕ່ຍັງນ້ອຍພຸ້ນນະ ເພິ່ນບໍ່ໄດ້ມີສິດຈັກເທື່ອ. ໂອ້ ແມ່ນຄົນບ້ານເຮົານີ້ຫວາ? 40 ປາຍປີແລ້ວ. ເພິ່ນຢູ່ບ້ານເຮົານີ້ຫວາ? ເປັນຄົນບ້ານເຮົາ ບ້ານບົງພ້າວນີ້ຫວາ? ປະຕູກໍບໍ່ຮູ້ ແຕ່ວ່າເມືອງນີ້ລະ ເມືອງອັນນ່າ ບ້ານເກີດນີ້ລະ ບ້ານເກີດນີ້ລະ ແຖວນີ້ລະ ເມືອງທຸລະຄົມເນາະ. ເຈົ້າ ເຈົ້າ. ເມືອງທຸລະຄົມ ບ້ານເກີດນີ້. ສະແດງວ່າຄົນລາວເຮົານີ້ມາແຕ່ຕ່າງປະເທດນີ້ ມາບ້ານ ມາບຸນບ້ານເຮົານີ້ຫຼາຍຄົນແມ່ນບໍ່? ມາແຕ່ຄອນເນຕິຄັດນີ້ ສະສົມຢູ່ນີ້ເບິດ ມາແຕ່ຕ່າງປະເທດເງິນ. ໂອ້ ຕັ້ງມາບຸນໂດຍສະເພາະເນາະ. ມາບຸນ. ເຈົ້າ ເຈົ້າ. ໂອ້ ດີໃຈນຳ ດີໃຈນຳ. ມື້ນີ້ມື້ສຳຄັນທີ່ສຸດຂອງເພິ່ນ. ພໍ່ຕູ້ເຄີຍເຫັນຢູທູບເຮົາບໍ່? ເຄີຍເຫັນ. ເຄີຍເຫັນຫວາ? ຈື່ໄດ້ຫວາ? ຈື່ໄດ້ ເຫັນຢູ່ ຫາກຈຳຊື່ບໍ່ໄດ້. ຕຸ້ຍ ຕຸ້ຍພາທ່ຽວ. ຕຸ້ຍພາທ່ຽວ. ແຕ່ເຊົ້າກ່ອນເຮົາຊິມາບຸນຫາດຂະແມດນີ້ ເຮົາກໍໃສ່ນ້ຳມັນຢູ່ ຂຶ້ນທາງດ່ວນ ກໍມີສອງຄົນເຂົ້າມາທັກວ່າ ຕຸ້ຍແມ່ນບໍ່ ຊັ້ນ ກໍເຫັນນະ ເຂົາເຈົ້າກໍແລ່ນມາທັກທາຍ ມາແຕ່ຕ່າງປະເທດຄືກັນ. ຜູ້ໜຶ່ງກໍຢູ່ໃສ ມາແຕ່ຝຣັ່ງ. ສາມກັບພໍ່ຕູ້ນີ້ແຫຼະ ເພິ່ນກໍມາຖາມຄືພໍ່ຕູ້ນີ້ແຫຼະ ໄດ້ຄວັກເອົາ. ດີໃຈນຳ ດີໃຈນຳ ບໍ່ໄດ້ເມືອງ່າຍຕິເນາະ. ຈະເດືອນໜ້າ. ເດືອນໜ້າຫວາ? ຍາທ່ານເພິ່ນຊິເມືອວັນທີ 25 ນີ້. ໂອ້ ເພິ່ນບໍ່ໄດ້ມາຢູ່ເລີຍຫວາ? ມາສ້າງຊື່ໆຫວາ? ເພິ່ນບໍ່ໄດ້ມາຢູ່. ແຕ່ວ່າຍັງຢູ່ເມກາພຸ້ນບໍ່? ຍັງຢູ່ເມກາພຸ້ນ ຍັງຢູ່ພຸ້ນ ເພິ່ນເປັນຊິຕິເຊັນຮຽບຮ້ອຍ. ໂອ້ ເພິ່ນບໍ່ມີບັນຫາຫຍັງ. ຕັ້ງມາສ້າງມາສາ ກ່ຽວກັບຊື່ໆ ທຣຳນະ ເຈົ້າກໍຊິຮູ້ດີລະ. ລາວເປັນບ້າ ລາວເປັນບ້າ ປ່ອຍລາວເປັນບ້າສາກ່ອນ ອັນນັ້ນນະ. ລາວສົ່ງແຕ່ຄົນມາ. ເຈົ້າ ເຈົ້າ ຂອບໃຈຫຼາຍໆທີ່ຕິດຕາມເດີ ໄດ້ເບິ່ງເລື້ອຍຢູ່ຫວາ? ບໍ່ ເບິ່ງເລື້ອຍ. ເອົາ ເບິ່ງຄົນບ້ານເຮົານີ້ລະ ເປີດປະຕູກໍເບິ່ງເຈົ້າ ຫວາ ຄົນບ້ານນອກເດີ. ຢູ່ນຳກັນ ໄປນຳກັນ ມານຳກັນນີ້ ແມ່ນໆ ຢູ່ວຽງ ຫາກໍມາແຍກກັນມື້ນີ້ແຫຼະ. ທີ່ຈິງແລ້ວກໍໄປກິນເຂົ້າກິນນ້ຳນຳກັນ ໄປທ່ຽວນຳກັນ ແຕ່ ຄົນບ້ານນອກເດີ ປະຕູ ເພິ່ນເຫັນແລ້ວໄດ໋ນະ ວ່າຈັ່ງຊັ້ນລະ. ເອົາ ລັດນິວຢອກ. ເອົາ ພໍ່ຕູ້ຊື່ຫຍັງ? ບອກ ຊື່ ທອງພຸດ ຊື່ທອງພຸດເນາະ ຄົນບ້ານນອກ. ເພິ່ນຖາມສະບາຍດີເດີ ຄົນບ້ານນອກເດີ ຄົນບ້ານນອກເດີ. ດຽວຊິເວົ້າເພິ່ນຟັງ ເຈີກັນຢູ່ວຽງຈັນ. ເປັນຈັ່ງໃດກໍຄອມເມັນເຂົ້າມາໂລດ ຄັນຢາກເຫັນເພິ່ນຫັ້ນນະ. ໂອເຄ ເຫັນກັນຢູ່ດອກ. ຂອບໃຈຫຼາຍໆ ພໍ່ຕູ້ທອງພຸດ. ດີໃຈນຳເຈົ້າ ເຈົ້າສ້າງຢູທູບ ເຈົ້າ ຄົນລາວເບິ່ງ. ເອົາ ຢູ່ດີມີແຮງເດີ ອາຍຸໝັ້ນຍືນ. ເຈົ້າ ເຈົ້າ ຂອບໃຈ. ກະຊິເກັບບັນຍາກາດໃຫ້ພີ່ໆນ້ອງໆເຮົາເບິ່ງ ໄດ້ເບິ່ງກັນທົ່ວໂລກນີ້ລະ. ດີແລ້ວວ່າ ຮະ ດີທີ່ສຸດແລ້ວເຈົ້າ. ໂດຍ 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 ເຮັດໄປລະເຮັດ ເຈົ້າ ເຮັດຄົນທີ່ວ່າຜູ້ທີ່ບໍ່ໄດ້ມາເນາະ. ແມ່ນ ໃຫ້ໄດ້ເບິ່ງນຳກັນ. ຂອບໃຈ. ຫຼາຍຄົນເດີຖາມຫາສູ່ເຈົ້າຢູ່ນຳມື້ນີ້ນະ. ແມ່ນຫວາ? ຄົນມາແຕ່ຕ່າງປະເທດນະ. ຂອບໃຈ ຂອບໃຈ. ໄປຢູ່ແຖວນີ້ ຄົນຕ່າງປະເທດນັ້ນລະ ເບິ່ງຊິຍ່າງໄປພຸ້ນກ່ອນເນາະ. ເຈົ້າ ຂອບໃຈຫຼາຍໆ ພໍ່ຕູ້ພຸດ. FC ເພິ່ນຖາມຫາວ່າມີແຕ່ຄົນຕ່າງປະເທດທີ່ວ່າເຂົ້າມາທຳບຸນຢູ່ວັດຫາດກະແມດ ແລະອາຈານນີ້ເພິ່ນກໍມາແຕ່ອາເມລິກາພຸ້ນ ໄດ້ເງິນ ໄດ້ມາສ້າງມາສາວັດບ້ານເຮົາ ຢູ່ໃຕ້ບຶງພ້າວນີ້ ຫາດກະແມດ. ແຕ່ກ່ອນມັນກໍເປັນອັນນ່າ ເປັນປ່າເປັນຜີປ່າຊ້າເນາະ ບໍ່ກ້າວ່າມີໃຜທີ່ມາເລາະຫຼິ້ນຢູ່ແຖວນີ້ແຫຼະ ກະຄິດກະຢຳເດີ. ເອົາ ອັນນີ້ກະລູກຫຼານເພິ່ນກະຈະມາໂມທະນາຮ່ວມເນາະ ມາແຕ່ພາກສ່ວນໃດເນາະລູກເນາະ. ສະມາຊິກຄົນບ້ານນອກ ສະບາຍດີ ສະບາຍດີເບິດທຸກຄົນ. ມາຈາກຄອນເນຕິຄັດບໍ່? ອໍ ຍິນດີທີ່ຮູ້ຈັກ. ບໍ່ໄດ້ເປັນຄົນບ້ານນອກ. ສະບາຍດີ ສະບາຍດີ. ມີຄົນຈື່ ມີຄົນເຄີຍເຫັນຢູ່ບໍ່? ເປັນຄົນໃນເມືອງ ຄົນໃນເມືອງ ເປັນຄົນບ້ານນອກ. ອັນນັ້ນລັດມາສາຈູເຊັດ ອັນນັ້ນ ໂອ້ ເມືອງໂລເວວ ເມືອງໂລເວວ. ແມ່ນມາແຕ່ນອກເບິດແລ້ວວັນນີ້. ແມ່ນ ມາແຕ່ນະຄອນຫຼວງ ເຈົ້າ ແຖວວຽງຈັນນະ ແຖວວຽງຈັນນະ ກະນອກຄືກັນເນາະ ນອກວຽງ. ຊ່ອງໄດ້ ຊ່ອງໄດ້ ຕົວນີ້ຊ່ອງໄດ້. ຮະ ໄດ້ຊ່ອງຫຍັງຕົວນີ້? ຊ່ອງຫຍັງສະວະ ບ່າວຕຸ້ຍພາທ່ຽວ. ໂອ້ຍ ຮູ້ແລ້ວ ແນ່ ຄົນບ້ານນອກ ຄົນບ້ານນອກ ຢູ່ນຳກັນ ຫາກໍແຍກກັນນີ້. ບໍ່ຄຳ ບໍ່ອັນນ່າ ຄຳກະຕ່າງຄົນຕ່າງໄປ ແລ້ວກໍມາເຈີກັນຢູ່ເລື້ອຍໆ. ມັນມານີ້ຊິມາຢູ່ ບໍ່ ບໍ່ໄດ້ມາ ບໍ່ໄດ້ມາ. ຂ້ອຍບອກມັນ ບໍ່ໄດ້ມາຊ້ຳ ບໍ່ເຫັນມາ. ວ່າລາວກໍໄດ້ແຫ່ ໄດ້ແຫ່ ເຫັນຢູ່ ແຝງຢືນຢູ່ຫັ້ນນະ ເຫັນຢູ່. ໂອ້ ຄັກໆ ໂຕນັ້ນຫວາ ເອົາ. ເອົາ ສະບາຍດີທຸກຄົນ ສະບາຍດີຄົນຕ່າງແດນ ແມ່ນຕົວເນາະ. ລັດຄອນເນຕິຄັດ ອໍ ຄອນເນຕິຄັດ ອັນນີ້ມາສາຈູເຊັດ ມາສາຈູເຊັດ. ອໍ ມີແຕ່ຜູ້ມາໄກໆເນາະ. ເອົາ ເອົາ ສະບາຍ ດີ ເຈົ້າ ສະບາຍດີທຸກຄົນເດີ. ເມືອງລາວຊຸມນີ້ນະ. ອໍ ແມ່ນວ່າເປັນຈັ່ງໃດມາບ້ານເຮົາ? ແຖວເມືອງປາກຊັນ. ໂອ້ ແມ່ນ ເວີນທາດ ເມືອງປາກຊັນ. ເວີນທາດ ອັນນ່າ ກາຍຍ້ອຍໄຮຂຶ້ນໄປຫັ້ນຕົວະ. ແມ່ນລະ ແມ່ນລະ. ເຮົາເຄີຍໄປຢູ່ເວີນທາດ ກໍມີໝ່ອງດຽວນັ້ນແຫຼະເນາະ. ໂອ້ ເບິດປະເທດລາວກໍມີບ້ານດຽວຄັບ ເວີນທາດ. ເປັນຈັ່ງໃດມາບ້ານເຮົາ ມ່ວນຊື່ນຫຼາຍບໍ່? ມ່ວນລະເວີຍເນາະ ມ່ວນລະເນາະ. ນີ້ໜາວມາເພິ່ງຮ້ອນເນາະ ນີ້ໜາວມາເພິ່ງຮ້ອນ. ຢູ່ພຸ້ນໜາວເລີຍຕິ ສະໂນລົງແລ້ວຫວາ? ຮະ? ສະໂນລົງແລ້ວຫວາ? ໄດ້ຍິນວ່າຕົກໜັກຢູ່. ໄດ້ຍິນວ່າຕົກໜັກ ແມ່ນ. ຄັນຊິເວົ້າພາສາບ້ານນີ້ມັນລົບສູນຄູ່ມື້. ໂອ້ ເນາະ ຢູ່ບ້ານເຮົາກໍເຢັນ ກໍພໍໄດ້ນຸ່ງເສື້ອສອງໂຕເນາະ. ໂອ້ ອາກາດ ດຽວນີ້ຮ້ອນແລ້ວເດ້ ບັດນີ້ນະ. ຢາກນຸ່ງລາຍແຈັກເກັດກໍໄດ້ຍາມມື້ເຊົ້າ. ແມ່ນໆໆ. ບໍ່ຄ່ອຍບໍ່ນຸ່ງລະ ເຮົາລຶ້ງຢູ່. ເຮົາລຶ້ງຢູ່ພຸ້ນລະເນາະ ນຸ່ງຈັ່ງໃດກໍໄດ້ວ່າຊັ້ນສາ. ແມ່ນລະ ແມ່ນລະ. ຕ່ມື້ແລງມາຢູ່ພີ້ ຄັນຕາເວັນຕົກດິນແລ້ວກໍຊິເຢັນໆໜ້ອຍໜຶ່ງ ກໍພໍດີໄດ້ນຸ່ງເຄື່ອງງາມວ່າຊັ້ນຊະ. ເຈົ້າມາຢາກເລດຫຼາຍ ຕອນເຊົ້າໂຮມກັນນີ້ເບິດ. ແມ່ນຫວາ? ມັນ ກະວ່າຊິມາແຕ່ເຊົ້າ ແລ້ວບາດນີ້ເຂົາເຈົ້ານັດພາກັນກິນເຂົ້າຢູ່ເມືອງນາຊາຍທອງ ນັ່ງຫຼິ້ນຢູ່ຫັ້ນ ແລ້ວພາກັນລັດມາ ບາດນີ້ລັດເຂົ້າມາເລີຍ. ໂອ້ ຍິນດີທີ່ຮູ້ຈັກເບິດທຸກຄົນເດີ. ກິນເຂົ້າກິນນ້ຳເປັນຈັ່ງໃດ ແຊບບໍ່? ແຊບ. ກິນຫຍັງເນາະນີ້ເນາະ? ມາເດີ ກິນນຳກັນເດີ. ເຂົ້າປຽກຫວາ? ເຈົ້າກໍເພິ່ນອັນນາມ ໂຮງທານແມ່ນຫຍັງ ເຂົາເຈົ້າເປີດຟຣີ. ໂອ້ ເຈົ້າ ເຈົ້າ ໂຮງທານນະ ເຈົ້າ ຂອບໃຈ ຕ່າງປະເທດເບິດເລີຍນີ້. ໂອ້ ນີ້ຫວາ? ໂອ້ ເອົາ ຊິຍ່າງເລາະເບິ່ງກ່ອນເດີ. ໄປ. ເຈົ້າ ເອົາ ເຈົ້າ ໂຊກດີເບິດທຸກຄົນເດີ ໂຊກດີເບິດທຸກຄົນ ຍິນດີທີ່ຮູ້ຈັກ. ເດີ ຊິມາຖ່າຍທອດ. ເຈົ້າ ເຈົ້າ ໃຫ້ຄົນຊາວໂລກໄດ້ເຫັນ. ເບິ່ງນຳກັນ ເບິ່ງນຳກັນເດີ. ໃຫ້ຄົນທີ່ວ່າບໍ່ໄດ້ມາເນາະ ໃຫ້ຜູ້ທີ່ບໍ່ໄດ້ມາກໍເຫັນ ຊິໄດ້ເຫັນນຳກັນເດີຊັ້ນດອກ. ກົດໄລເພິ່ນເດີ. ຂອບໃຈ. ລືມພາສາອັງກິດ ຈົນໄດ້ໄປລືມຮຽນໜັງສືພາສາອັງກິດໃໝ່ ລູກສາວມາແຕ່ນ້ອຍ ເກີດຢູ່ໃນກັນ ມາແຕ່ນ້ອຍ. ຍ່າງເລາະເບິ່ງອັນນະ ໂຮງທານເພິ່ນກ່ອນເດີ. ມັນຍັງບາງໆເລີຍນະ ໂຮງທານຕ່າງປະເທດ. ເຊົ້ານີ້ ໂອ້ຍ ແໜ້ນອັດ. ສະບາຍດີເພິ່ນກໍ ໂອ້ຍ ຄືໂສກເສົ້າແທ້ ຄິດຮອດເມຍແທ້ເນາະ. ເມຍຢູ່ພີ້ບໍ່ ເມຍຢູ່ພຸ້ນ. ໜຶ່ງ ສອງ ສາມ ຍິ້ມ. ມີຫຼາຍຄົນ. ຖ່າຍລົງທານໃຫ້ເດີ. ເຈົ້າ ເຈົ້າ. ໂອ້ ເປັນຕາແຊບນະ ຕຳບັກຫຸ່ງນີ້ເນາະ. ຜູ້ຕຳເລີຍ. ຄືນຳຜູ້ຕຳມາ ເປັນຕາແຊບ ເປັນຕາແຊບ. ອັນນີ້ໂຮງທານຄົນມາແຕ່ຕ່າງປະເທດບໍ່ອັນນີ້? ໂອ້ ຕຳບັກຫຸ່ງກັບຂົ້ວໝີ່ນີ້ມັນເຂົ້າກັນອີ່ຫຼີເດ້. ສະໄໝທີ່ວ່າເຮົາຍັງນ້ອຍນະ ແຊບນະ ມັນເຂົ້າກັນ ມັນເຂົ້າກັນ. ເອົາ ເຮົາກໍຊິຍ່າງເລາະໄປເລື້ອຍໆ ທີ່ວ່າເພິ່ນມີຫຍັງໃນໂຮງທານນີ້. ອັນນີ້ເປັນຂົ້ວໝີ່ ຂົ້ວໝີ່ເພິ່ນໃສ່ເລືອດ. ເຈົ້າຕຳໃຫ້ເພິ່ນເດີ ສອງຄົກສາມຄົກກໍບໍ່ທັນ. ຂົ້ວໃຫຍ່ໆ ຊາມໃຫຍ່ໆ ເພິ່ນເອົາມາຈັບໃສ່ຖ້ວຍໄວ້. ໃຜຢາກໄດ້ຈັ່ງໃດກໍສັ່ງໄດ້ເລີຍ ຕຳບັກຫຸ່ງເພິ່ນກໍສັ່ງ ຈັດໃຫ້ເລີຍໂລດ ມັກເຜັດ ມັກຈືດ ມັກຈາງ. ເອົາ ຜູ້ຢາກໄດ້ກິນເຂົ້າໂຮງທານນີ້ ຟຣີເບິດເດີ ຢູ່ນີ້ເດີ ກິນເຂົ້າກິນນ້ຳ. ຫຼັງຈາກນັ້ນກໍເຂົ້າສູ່ທາງຂະບວນແຫ່ສົມໂພດ. ອັນນີ້ໂຮງທານ ເຈົ້າພາບໂຮງທານ ຄອບຄົວທ່ານບຸນເພິງ. ເອົາ ມີເຂົ້າເຈ ໂອ້ ລາກູ. ຄອບຄົວປ້າປຸ ສີໂພເນາະ. ແຕ່ນີ້ອາດຈະເປັນເຝີແລ້ວ ກ໋ວຍຕຽວ ມີງານບຸນສວດເສີມແລະສຳມາສົມໂພດພະເຈົ້າໃຫຍ່ຢູ່ວັດປ່າອາລິຍະທຳ ຍາພໍ່ຄຳຄື ພັກກະແນດ. ໂອ້ ມີຫຼາຍສັດທາທີ່ວ່າເພິ່ນຮູບຢູ່ໃນນີ້ເດີ ແຕ່ລະຄົນ ຮູບແຕ່ລະຄົນຢູ່ໃນນີ້ແຫຼະ. ເອົາ ອັນນີ້ຫຍັງນະ ເຂົ້າປຽກອັນນີ້. ໂອ້ ເປັນຕາແຊບເນາະ. ໂດຍ. ເປັນຕາແຊບ ເປັນຕາແຊບ. ເອົາ ຈັກໜ້ອຍຊິມາຊີມນຳຊັ້ນນະ. ໂດຍ ຂອບໃຈ. ກິນຈົນອີ່ມ. ກິນຈົນອີ່ມ ເອົາອີກໄໝ? ຢາກກິນຕຳບັກຫຸ່ງ ກິນຕຳບັກຫຸ່ງໃສ່ຂົ້ວໝີ່ເຂົາເຈົ້ານະ. ຟຣີໝົດທີ່. ເອົາ ໂຮງທານເດ້ ບຸນເຮັດໂຮງທານໄດ້ກິນໝົດ. ເອົາອີ່ມໆເດີ ເອົາອີ່ມໆ ຢ່າຟ້າວອີ່ມຫຼາຍ ເຮົາຍັງຊິມີອັນນັ້ນນະ ລາຍການຕໍ່ໄປຢູ່ເດ້ ລາຍການຕໍ່ໄປຢູ່ເດ້. ສະບາຍດີ. ຂາຍຫຍັງນໍຢູ່ນີ້ນະ? ຂາຍເຝີ. ປ້າ ໝໍ້ເຝີບັກໃຫຍ່ໆເນາະ ໝໍ້ເຝີນະ. ອັນນີ້ແມ່ນໂຮງທານມາຈາກອາເມລິກາບໍ່? ໂອ້ ເບິ່ງກ່ອນເດີ ໂຮງທານສັດທາລວມຈາກ USA. ເຝີຊີ້ນເດີ ເຝີຊີ້ນ ຢູ່ແຖວນີ້ນະ. ໂຮງທານຈາກ USA ນີ້ໜ້າຕາຈະອອກມາແບບນີ້. ອັນນີ້ກໍໂຮງທານສັດທາແມ່ເຕົ້າຄຳ ວໍລະບຸດ. ໂອ້ ບໍ່ຮູ້ວ່າມາຈາກໃສ ມາຈາກໃສກໍບໍ່ເປັນຫຍັງ ຢູ່ໃກ້ຢູ່ໄກກໍຄືເປັນໂຮງທານຄືເກົ່າ. ນີ້ເຝີເພິ່ນຈະກະກຽມໄວ້ແບບນີ້ເລີຍ ເປັນຊັ້ນເປັນຊັ້ນໄວ້ເລີຍ ງ່າຍໆ ກໍຈະສັ່ງມາແລ້ວກໍຖອກນ້ຳໃສ່ໄປເລີຍ. ເອົາ ໂຮງທານຕໍ່ໄປ ເຈົ້າພາບໂຮງທານຈາກພາກສ່ວນ ທ່ານສົມດີ ບ້ານບົງພ້າວ ຄອບຄົວແສງຈັນ ບ້ານບົງພ້າວເນາະ. ອັນນີ້ກໍຊິເປັນລວມກັນ ໂອ້ ຍາວຢຽດເລີຍ ໂຮງທານເຂົາເຈົ້ານີ້ມີຫຼາຍແທ້ໆ ພຸ້ນຮອດພຸ້ນລະ. ອັນນີ້ສະເພາະທີ່ວ່າຢູ່ໃນເຈນີ້ເດ້ນີ້ ແຕ່ວ່າຢູ່ເຈໜຶ່ງກໍຍັງມີຢູ່. ເຮົາຈັກໜ້ອຍເຮົາຊິໄປເກັບບັນຍາກາດໃຫ້ທຸກຄົນເຫັນເບິດທຸກບ່ອນເລີຍ. ດຽວເຮົາຊິໄປສັ່ງຕຳຫຸ່ງໃສ່ອັນໝາກເລັ່ນນ້ອຍໆນະ ແຊບເດີພີ່ນ້ອງເດີ ແລ້ວກັບຂົ້ວໝີ່. ເອົາ ໄດ້ອາຫົງອາຫານແລ້ວ ແລ້ວແຕ່ຊິນັ່ງຢູ່ໃສກໍໄດ້ ກາງມາປິກນິກເລີຍ ທຳບຸນແລ້ວກໍໄດ້ເປັນປິກນິກໄປເລີຍ. ໂອ້ ຢາກໄດ້ຄົກສີມຶງຈັກອັນເນາະ ນ້ອຍໆ. ຜູ້ຊາຍເຮົາກໍຕຳໄດ້ເນາະ ສັ່ງຕຳໄວ້ເພິ່ນເລີຍ. ເອົາ ຕຳເລີຍ ຂໍຊີມນຳເດີ ຊີມນຳເພິ່ນແດ່ໄປ ເຮົາຕຳບໍ່ເປັນ. ອັນນີ້ນະແຊບ ໝາກນ້ອຍໆນີ້ນະ ໝາກເຂືອ ເອີ ເຂືອໆເນາະ ລາງຄົນກໍເອີ້ນໝາກແຊນນະ ເອີ້ນໝາກເຂືອໆ ມັນນົວ ໝາກອັນນີ້ນະ ມັນນົວ. ເອົາໜ້ອຍໜຶ່ງບໍ່? ເຮົາຊິ ດຽວເດີ ຊິຂໍອັນນີ້ນຳເພິ່ນກ່ອນ ຂໍອັນນີ້ແດ່ໜ້ອຍໜຶ່ງ ບໍ່ຫຼາຍ ຊິສັບຕຳບັກຫຸ່ງ. ນີ້ຂົ້ວໝີ່ ເຄີຍກິນແຕ່ຍັງນ້ອຍພຸ້ນນະ. ເຈົ້າ ໄດ້ແລ້ວ ຂອບໃຈ. ເປັນຕາແຊບ ເປັນຕາແຊບເລີຍ. ເຮົາຂໍໃສ່ທາງຂ້າງນີ້ເດີ ໜ້ອຍໜຶ່ງເດີ ຊິຊີມຕຳບັກຫຸ່ງນຳເພິ່ນ. ໄດ້ລະ ໄດ້ລະ ໂອ້ ໄດ້ລະ ຂອບໃຈ ຂອບໃຈ. ນ້ຳລາຍແຕກ ນ້ຳລາຍແຕກ ເຫັນບໍ່ພີ່ນ້ອງ? ເຄີຍກິນບໍ່ ຂົ້ວໝີ່ຕຳບັກຫຸ່ງນະ? ມັນເຂົ້າກັນອີ່ຫຼີເດ້ ອັນນີ້ນະ. ໃຫ້ໄດ້ 100 ໜຶ່ງ ຕຳບັກຫຸ່ງກໍແບ່ງໃຫ້ເດ້. ເອົາ ບັດນີ້ຊິໄດ້ຈົບຄລິບໄວ້ເທົ່ານີ້ກ່ອນເດີ ຂໍກິນຕຳບັກຫຸ່ງສາກ່ອນບັດນີ້ນະ. ເອົາ ບາຍບາຍ.